ອ້ຍ ແດດທ່ຽງຟ້າພີ່ນ້ອງເອີຍ. ສູ້ເວີຍ. ໄງກຸ້ມໄງກອງເອົາພີ່ນ້ອງເອີຍ ໄງກຸ້ມໆ ແຕ່ວ່າມັນກໍເຂົ້າຢູ່ເດ້ລະ ມັນກໍເຂົ້າຢູ່. ກະນ້ຳບໍ່ທັນໄດ້ອັ່ງຈັກມື້ ນ້ຳບໍ່ທັນໄດ້ອັ່ງຈັກເທື່ອ. ກະສະຫວັດດີເດີຈ້າ ສະຫວັດດີເນາະ. ສະຫຼຸບມັນເຂົ້າຢູ່ນີ້ນະ. ໂອ້ ແດດທ່ຽງຟ້າ ກຳລັງຊິທ່ຽງເດ້ພີ່ນ້ອງນີ້. ກຳລັງຊິທ່ຽງຈ້າ. ເຊັດໄປສອງໄຮ່ ເຂົາເຈົ້ານະຫວ່ານເບິດແລ້ວພີ່ນ້ອງເອີຍ ແຖວນີ້. ຈາກແຕ່ລະປີເຂົາເຈົ້າດຳ ປີນີ້ເຂົາເຈົ້າຫວ່ານ ງາມແລ້ວເດ້ ງາມແລ້ວ ຂຽວແລ້ວ. ອັນນີ້ຂີ້ໝູ ເສົາຂີ້ໝູ ກອງຮ້ອນຂີ້ໝູ. ກະຕິກມີນ້ຳແຂງຢູ່ ມີຢູ່. ກຳລັງວ່າຊິມາເອົາກະຕິກໄປໃສ່ນ້ຳແຂງ ຂຶ້ນໄປກິນເຂົ້າ. ຊ່ອຍພີ່ນ້ອງ ຈະໄປໃສ່ນ້ຳແຂງມັນລະລາຍບໍ່ດອກຈັກ ຊື້ນ້ຳແຂງລົງມາ ໄປລືມກະຕິກ ແຂງທີ່ເຮົາໄດ້ ນີ້ແຫຼະ. ກຳລັງຂຶ້ນກິນເຂົ້າເດ້ ກຳລັງເຮັດກິນ. ນາຫວ່ານເຂົາເຈົ້າງາມໆ ພີ່ນ້ອງເອີຍ ພໍດີເລີຍຈ້າ. ກໍໄດ້ມັນຫ່ຽວພີ່ນ້ອງ ໝ່ອງມັນຫ່ຽວກໍຫ່ຽວລົງນະ. ເອີຍ ເຂົາເຈົ້າແລ້ວແລ້ວພີ່ນ້ອງເອີຍ ແຕ່ລະປີເຂົາເຈົ້າດຳຄືກັນແຖວນີ້ນະ. ເຂົາເຈົ້າກໍມາຫວ່ານປີນີ້ແຫຼະ ປີແລກ. ແຖວນີ້ກໍບໍ່ໄດ້ງາມດອກແຕ່ລະປີນະ ມີປີນີ້ພັດເກີຂຽວເປັນຕາຢູ່ເດ້. ຍ່າງໄປຍ່າງມາກໍຊິຮອດ. ແຖວນີ້ເຂົາເຈົ້າບໍ່ໄດ້ເຮັດຈັກປີດອກພີ່ນ້ອງ ນາຕິດກັນນີ້ ເຂົາເຈົ້າໄວ້ລ້ຽງງົວ ເຂົາເຈົ້າໄວ້ປ່ອຍງົວ. ເຂົາເຈົ້າກໍໃສ່ໄຟເດ້ນະ ໃສ່ໄຟໝໍ້ແບັດ ໃສ່ໄຟໝໍ້ແບັດ ສຽບໄຟອ້ອມ ເຂດໃຜເຂດມັນ ແດນໃຜແດນມັນແລ້ວ. ແຖວນີ້ກໍບໍ່ມີນະ ມາຈັດການພີ່ນ້ອງເອີຍ ລຽບ ປາກໍທັນໄດ້ຊື້ມາປ່ອຍ. ປູກໝາກພິກ ໝາກແຕງ ຖັງໂຊລາ ໃສ່ຟັນໂຊລາເຊວຄ່ະ. ແຖວນີ້ຈະເປັນທີ່ຂອງຄຸນແມ່ເດ້ພີ່ນ້ອງ ແຖວນີ້ຈະເປັນທີ່ຂອງຄຸນແມ່ ຄຸນແມ່ແຖວທີ່ນີ້ ອັນນີ້ຈະເປັນທີ່ນາຂອງຄຸນແມ່ຮະ ນີ້ລົງໄປນີ້ຮອດພຸ້ນ. ນີ້ພໍ່ປາມາປ່ອຍໃສ່ຢູ່ນີ້ເນາະ ລ້ຽງປາກໍບໍ່ໄດ້ດອກພີ່ນ້ອງເອີຍ ລ້ຽງປາໃຫ້ຄົນກິນ ແຕ່ລະປີນະ ປ່ອຍປາລົງກໍບໍ່ໄດ້ກິນ ເຂົາເຈົ້າມາຊອດມາຕຶກເອົາ. ຊິແກງມັນໃໝ່ ຕຸບປາສ່ຽວລະລາຍຖ້າແລ້ວເດ້ ຫຼາຍໂພດ ເອົາອອກອີກ ສອງຄົນນະໄປໃສ? ພິກດິບເຮົາມີຢູ່ ເອົາມາ ທຸກຄົນມັນມີປາ ເອົາອອກອີກ. ເລິກປະມານ 3 ແມັດ 4 ແມັດເນາະ ຄວາມເລິກຈາກໜ້າດິນລົງໄປປະມານ 4 ແມັດ ເກືອບ 5 ແມັດພຸ້ນລະ. ເທເລີນໄວ້ ມັນມີຢູ່ກະຕິກພຽງ ກະຕິກມາຕິດເກາະ. ເບິດຊື້ມາ ບໍ່ບອກເນາະວ່າໃຫ້ມາທາງນັ້ນກໍບໍ່ບອກ. ມາທາງໃດຄືເກົ່ານັ້ນແຫຼະ ຂ້ອຍບໍ່ໄດ້ຖືກະຕິກລົງມາ. ຂ້ອຍກໍວ່າຊິໄປເອົາອັນນີ້ມາໃຫ້ແລ້ວ. ກິນແລ້ວບໍ່? ຕົ້ມໜໍ່ໄມ້ກິນ. ເຂົາຫວງເດ້ ເຂົາຫວງ ເຈົ້າຂອງນາເຂົາຫວງ. ນີ້ເຂົາອ້ອມໄວ້ນີ້ ຫວງກໍເກັບໄປໃສ່ແກງໜໍ່ໄມ້ ຂາຍດອກ. ໃສ່ໄຟບໍ່ຈັກ ສົດ ກຳລັງໃຫຍ່ເຈົ້າ. ນີ້ກຳລັງຫອມໆ ໄປໃສ່ແກງໜໍ່ໄມ້ ຈະແກງໜໍ່ໄມ້. ໂອ້ຍ ນ້ຳເປັນເຂຽວດີ. ອີລຸນຈະເກັບຂາຍຕະຫຼອດ ຖ້າມີຄົນສັ່ງກໍຂາຍ ໄປຂາຍຕະຫຼາດກໍຂາຍ. ມີຜູ້ສັ່ງຂາຍ ມີຜູ້ສັ່ງເກັບ. ຫອມຜັກກະແຍງ ຜູ້ໃດເນາະແກງໜໍ່ໄມ້. ເກືອໝູແຫຼະ. ເກືອໝູງາມບໍ່ເຈົ້າ? ບໍ່ເກືອລົງ ຈັ່ງລົງໄປ. ບໍ່ຍາກແລ້ວ ບັກອ້ອຍຂີ່ລົດຂຶ້ນມາຕຶດໆໄປດຽວ. ຈັກໂມງແລ້ວດຽວນີ້? ຫ້ວຍ ໄປຊິ 11 ໂມງແລ້ວບໍ່? ບ່າຍແລ້ວ. ນາງກໍເກືອປາແລ້ວລະເນາະ ຮອບສອງ ຮອບສາມ. ບໍ່ພໍແລ້ວບໍ່? ເຂົາຊິບໍ່ມາເກັບເອົາເງິນນຳເຮົາບໍ່? ຮະ? ເຂົາຂາຍນີ້ ນາກໍແບ່ງກັນແລ້ວແຫຼະ ເຂົາກໍມີສິດເວົ້າແລ້ວລະ ເປັນນາມູນພໍ່ມູນແມ່ນີ້ນະ. ພໍນະເວີຍ ເມືອໄວ້ໃສ່ ເມືອກິນເຮືອນນີ້ ເກັບ ຄັນເກັບ ເກັບ. ພໍແລ້ວ ບໍ່ໄດ້ຂຶ້ນຖຽງບໍ່? ຂຶ້ນແຕ່ວ່າເຮີ້ຍ. ຂຶ້ນໄປເອົາຫຍັງ? ຕຽງໃສ ບໍ່ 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 ບໍ່. ແຕ່ເກົ່າມັນກໍເກີດຢູ່ທາງໃນນະ ເກີດເບິດພີ່ນ້ອງ ມັນຊຸ່ມ. ປີນີ້ເກີດທາງນີ້ບາດນີ້ ບໍ່ໄດ້ເກີດແຕ່ໄຮ່ດຽວດອກພີ່ນ້ອງ ໄຮ່ລຸ່ມກໍເກີດຄືກັນພຸ້ນ. ເຂົ້ານາບໍ່ແປັບງາມ ງາມປີນີ້ ເຂົ້ານາລີຖືວ່າງາມເນາະ ມັນຊຸ່ມເດ້. ຍາມໜ້າຈັ່ງຊິຫາເຫັດ ຍາມເຮົາດຳ ອັນຝົນຕົກມາແລ້ວ ເຮີ້ຍ ເຮົາພັດດຳນາ ເຫັດກໍຊິອອກເດ້ບາດນີ້. ຍາມດຳນາພັດເຫັດອອກເນາະ. ເຮົາພັດດຳນາບາດນີ້. ແກງໜໍ່ໄມ້ໃສ່ແມງຂະໜູນເຈົ້າ. ມັນມີຫຼາຍມຸມມອງ ຫຼາຍຟີລ ຫຼາຍບັນຍາກາດທີ່ຄິດຮອດ ຄິດຮອດບ່າວສຸກ ກໍຄືເປັນໝູ່ເນາະ ເປັນເພື່ອນກັນ ແລ້ວກະແບບກັດກັນ ເວົ້າກັນ ຫຼິ້ນກັນ ຖ່າຍຄລິບ ແລ້ວກະລ້ານແຕກນະຄະ ລ້ານແຕກແລ້ວເນາະ ລະ ຮະ ກະໄຮ່ນັ້ນຕິ ໜ້າໄຮ່ນັ້ນ ເທົ່າໃດ ໜ້າໄຮ່ປາຍນັ້ນ ທີ່ລາວເວົ້າວ່າ 4-5 ລ້ານ ທີ່ລາວເວົ້າວ່າຊຸມເຈົ້າ ທີ່ເຫດຜົນເຈົ້າບໍ່ຢາກເປັນກະເທີຍເພາະຫຍັງ ເຈົ້າກໍເລີຍບອກວ່າ ເປັນຍ້ອນພໍ່ບອກໄຖນາ ຜິດແຕກເສີຍ ແຕກລ້ານພີ່ນ້ອງ ລາວກໍເລີຍລ້ຽງ ແລ້ວກໍລາວກໍມາລ້ຽງຕຳ ລ້ຽງຕຳຢູ່ເຮືອນບ່າວເອື້ອ ແມ່ນ ລ້ຽງຕຳ ລ້ຽງທີ່ອັນ ເຮົາລືມ ເຮົາລືມ ທີ່ເພຈເພິ່ນແຕກລ້ານນະ ເພິ່ນກໍຍັງວ່າອັນ ຕັ້ງແຕ່ຖ່າຍຄລິບມານີ້ ມາຖ່າຍທີ່ເຈົ້າລະແຕກລ້ານພຸ້ນລະ ໄປຫຼິ້ນນຳລາວ ກໍວ່າຢູ່ ຫາໂອກາດຊິລົງໄປຫຼິ້ນນຳເພິ່ນຢູ່ ວ່າກ່ອນລົງດຳນາກໍຊິໄດ້ໄປໜ້ອຍເນາະ ໄປແຮງໆ ຢ່າໄປຫຼິ້ນບ້ານ ກູຊິອອກຈາກ ກູຊິຈ່າຍຄ່ານ້ຳມັນດອກ ໄປວະ ຍາກ ໄປຂາຍໝູແລ້ວ ອ້າວ ເພິ່ນຫວັງກຳໄລຈາກໝູ ເດືອນໜ້າກໍ ເດືອນປາຍ ເດືອນປາຍໝູເຮົາກິນເບິດຊ້ຳ ເຜົາກ້າພີ່ນ້ອງ ຍາຍບຸນປ່ຽນສະຫຼັບກັນກັບເດັກນ້ອຍ ມາເຜົາກ້າຢູ່ເພຍຖຽງຫົວໄຮ່ ໄດ້ກ້າສາມຕາ ມັນມີແຕ່ອອກແລ້ວ ມີແຕ່ໂຕ ພໍແລ້ວ ໂຕກ້າສະຫຼຸບນີ້ພໍບໍ່ນີ້ນະ? ຍັງແຕ່ເຂົ້າເຈົ້າ ພໍແລ້ວເຂົ້າໜຽວ ອັນນີ້ເຂົ້າຂາວສອງໄຮ່ ເຫຼືອເຂົ້າເຈົ້າຕາໜຶ່ງເນາະ ນັ້ນ ອັນນ່າ ເຂົ້າແດງຢູ່ລຸ່ມ ບໍ່ໄດ້ເປັ່ງນ້ຳໄປໃຫ້ພຸ້ນ ໃຫ້ຕົກກ້າເຂົາ ໄຮ່ໄດ໋ ສາມ ບໍ່ຂີ້ຝຸ່ນງ່າຍ ເຂົາດຳກຸ້ມໆ ໂອ້ຍ ຊຸມເຈົ້າ ກຸ້ມໆ ແມ່ນບໍ່ ຊຸມເຈົ້າຄືມາໄຖນາຍາມທ່ຽງ ຂ້ອຍຢາກກິນນ້ຳ ບໍ່ ຂ້ອຍຫາກໍແລ້ວວຽກ ຂ້ອຍໄປປ່ອຍປາ ເຈົ້າບໍ່ຖືມາເຜື່ອຂ້ອຍ ຂ້ອຍຊິກິນນ້ຳ ເຈົ້າເອົາ ແທນທີ່ກະບອກ ແຕ່ວ່າກະບອກໃຫ້ໝູ່ຊື້ມາໃຫ້ ກະບໍ່ບອກຫຍັງເນາະ ຂໍກິນນ້ຳພໍສ່ຽວ ໝູ່ແບກ ໝູ່ສ່ຽວ ກ້ອງເຈົ້າມັນຄືໜັກຜິດປົກກະຕິແທ້ ບາງເທື່ອກະຖືມາກະສັ່ນນຳໄດ໋ ຢູ່ໃນກ້ອງນະ ມັນສັ່ນ ມັນມີຫຍັງໃນກ້ອງ ມີຫຍັງໃນກ້ອງ ຂອບຄຸນເດີເຈົ້າເອື້ອຍ ຂອງເອື້ອຍຮອດແລ້ວຝາກມາໃຫ້ ຄວາຍປ້ອມເອື້ອຍຝາກມາໃຫ້ຮອດແລ້ວເດີຈ້າ ປ່ານນີ້ຈົນລາວຊິເຝີ ລາວຊິອອກຄືນ ຢ້ານເວົ້າ ລາວກຳລັງກິນເຝີ ອີ່ຫຼີວ່າ ບໍ່ຕ້ອງປາກກໍໄດ້ພີ່ນ້ອງ ຄວາຍປ້ອມ ມະເຂືອຍາວກໍຫຼາຍ ເບິດແລ້ວມະເຂືອຍາວ ແມ່ ມະເຂືອຍາວເບິດແລ້ວ ຝາກມາໃຫ້ລາວໂລດ ເອົາໄວ້ກິນນະ ເອີຍ ຈີມືໃຜແກງເຮົາມື້ນີ້ເອີຍ ບ່າວວົງແກງ ເຮົາຢາກກິນສີມືບ່າວວົງ. ກັນຫັ້ນແຫຼະ ໃສ່ເກືອ ອັນນີ້ ເຕັມເປັນຈານ ກັນຕະຫຼາດເນາະ ໃສ່ແກງ ພີ່ນ້ອງເນາະ ພີ່ນ້ອງ. ຍາດພີ່ນ້ອງເຈົ້າໃສ່ແກງ ໃສ່ເກືອ ບໍ່ໃສ່ປາແດກ. ມາແກງແບບໃສ່ເລັກນ້ອຍເດີ. ລົມນີ້ກະດີ ຈັກປີ ອາໄສແຕ່ຮົ່ມຖ້າ ມຶງບໍ່ມີຮົ່ມ ມຶງຕາຍໄປແຕ່ເຫິງແລ້ວ ໝາກກໍບໍ່ໄດ້ກິນ. ກະເທີຍ ແດນລ່າມກໍບໍ່ມີເນາະປີ ຂໍ້ກະເທີຍແລ້ວກໍເລີຍບໍ່ມີລູກ. ແດນລ່າມກໍບໍ່ມີ. ເດ້ແຕນ ປົກກະຕິແຕນລ່າມຫຼາຍ. ເດ້ ບໍ່ໄດ້ຫ້າງໄວ້. ເອີ ຍັງບໍ່ຫ້າງເລີຍ. ແມ່ນ. ເບິ່ງໄປໃນຮ້ານກໍມາຫຼາຍເປັນລະໜ້າ. ເອີ ມັນໄປຢືນໂຕໝ່ອງໃດ ແນວເບິ່ງເຍີະໆ ນີ້ນະ ຖ້າແມ່ນມັນປູນ້ຳລາຍຕາຍເດ້. ເອີ ອັນນີ້ມັນບອກເຈົ້າມັນຄັກແທ້. ນັ່ງຕຳເກືອບຜົວ. ປີກາຍນີ້ມຶງບໍ? ກູອັນລົງກະໝ່ອງ. ມື້ນີ້ກໍຄືກັນ ລູກມັນແຮງ ລົງກະໝ່ອງ. ມັນໄກຮ້ານຄ້າພີ່ນ້ອງເອີຍ ວ່າຫາຊື້ແນວກິນກໍບໍ່ມີ ເລີຍໄປຫາໜໍ່ໄມ້ມາແກງ. ອົດເອົາເຮີ້ຍ ມື້ແລງກິນ ມື້ແລງມີຫຍັງກິນ ມື້ແລງເຂົາລ້ຽງຫຍັງ? ຈັກນຳເບື່ອ. ເອື້ອໂຄດສົມບັດເປັນຜູ້ຈັດການ ຜ່ານເອື້ອເພິ່ນເນາະ. ເອີ. ເດ້ ກໍເຈົ້າປ້ອນມາເລີຍ ຊ່າງເຂົາກໍໄປ ເຂົາກໍລືມ. ເຈົ້າຄືບໍ່ໄປ? ເສຍດາຍຢູ່. ແດດ ມ່ວນໃດ໋. ເອີ ບໍ່ຊວນ. ມ່ວນໆ. ມັນຕົກພໍດີເຢັນ ແຕ່ບໍ່ແຫ້ງຕອນນັ້ນ. ແກງແມ່ ໃຜຊິແກງຈ້ະ? ມາເດ້ ຊິແກງ. ກະທິນກັບກະເທີນບໍ່ແລ້ວ. ເອົາມາແກງ ປັກລົງບົນຕົ້ນນະເນາະ. ໂອ້ ມັນກໍໄດ້ກິນເທື່ອດຽວ ແຕ່ນາງາມ. ບລັອກຍາມນີ້ມັນກໍ ມັນສູງໂພດ. ສູງດຽວ. ແມ່ນແທ້ ເອົາຄັນໄດຂຶ້ນໄປ. ນີ້ຄືນ້ຳຮ້ອນເດີເຈົ້າແມ່ທໍລະນີເອີຍ. ໂອ້ຍ ເຫັນມັນຍັງແຈະເລີຍລູກ. ໂອ້ຍ ມີສານນັ້ນນະ ສະໄນ ມອງເຄື່ອງ ມອງຈັກ. ນັ້ນໆ ເອົານ້ຳຕົວນີ້ລູກ ນີ້ ນ້ຳ ນ້ຳ. າດນີ້ເນາະ. ເຂົ້ານ້ຳຫວານແລະງາມກວ່ານັ້ນນະ. ເຮົາວ່າມັນດີ ຫວານແລ້ວມັນກໍບໍ່ໄດ້ ພຸ້ນເດ້ນະ ໂອ້ໂຫ ໃສ່ປາແດກໃສ່ເກືອກ່ອນນະຄະ. ລ້າງໄປໄວ້ໄດ້ພຸ້ນ ຕະໜາໄປໄວ້ພຸ້ນ ກະປຸງໃຫຍ່ເດ້ ປຸງນະແປະນະ ເຫັນບໍ່? ເຈົ້າກິນບໍ່ໄດ້ ວ່າຊິເຫັນ ວ່າຊິເຫັນ ກະເພາະ ນູນຈ້ຳປາແດກພຸ້ນ. ເຈົ້ານີ້ກໍຈ້ຳປາແດກ. ເອົາວ່າຍັງເຫັນຢູ່. ມາໄດ້ຫຍັງກໍບໍ່ມີ ນ້ຳກິນກໍບໍ່ໄດ້ມີ ຖ່ານກໍບໍ່ໄດ້ມີ. ເຮົາກໍຊິລົງມາມື້ດຽວນີ້ ກໍຫຍັງກໍບໍ່ໄດ້ມີ ນ້ຳກິນກໍບໍ່ມີ ຖ່ານກໍບໍ່ມີ. ດັງໄຟ ເຂົາດັງໄຟ ເຂົາບໍ່ໄດ້ຢາກໄຂ່ເນາະ ລົງມາ ເວລາເມຍຜູ້ດຽວລົງມາຜູ້ດຽວຖ່ານ ເຂົາບໍ່ໄດ້ເອົາ ເຂົາບໍ່ໄດ້ຢາກໄຂ່ ກິນມາແລ້ວເລີຍ ແລ້ວກໍແມ່ເສື້ອມາ ແມ່ຕະຫຼົງມາ ກາງເກງໃນເອົານະ. ນີ້ນະ ຕອກປາແດກນີ້ ຂາກະຕ່າຈັ່ງນັ້ນ ຂາກະຕ່າເຈົ້ານັ້ນ ລຸມນັ້ນ ລ້ຽວໂລດນະ. ໂອ້ຍ. ໂອ້ຍ ສີດຳໃສ່ກະເຫຼືອມ ໃຫຍ່ໄໝ? ກວ່ານີ້ ເໝັນກວ່ານີ້ ມັນຍັງເໝັນກວ່າອີກ. ເປັນເວົ້າແຕ່ລະຢ່າງ ຄືບໍ່ໄດ້ມາທີ່ໃດ. ປາແດກມັນ 3 ປີ ປາແດກມັນ 3 ປີໄດ໋ນີ້ ປາແດກ. ເວົ້າມາມື້ໃໝ່ ຈັ່ງຊິເອົາມາມື້ອື່ນ. ເອີ ເອົາ ຊິລວຍເອົາປາແດກນີ້ 3 ປີເດ້ພີ່ນ້ອງເອີຍ. 3 ປີແລ້ວ ປາແດກນັ້ນຢູ່ໄດ້ ຈັກມັນຫ້ຽນແຫຼະ ປາແດກກໍໄດ້. ເອີ ຢາກຈະເອົາມາກ່ອນ. ດຽວ ປາແດກມາ ອັນກະແຕກ. ນ້ຳກະບາດຄ່ອຍບາດແຮງເນາະ ມັນແບບຄືບໍ່ແດດ ເພາະວ່າມັນຕັ້ງບໍ່ແຮງໃດ ເຈົ້າວ່າບໍ່ເນາະ? ຢູ່ບ່ອນຊວນໆນະ ມັນແຮງໆ ກໍເລີຍນອນຢູ່ບ່ອນຕຽງນະ. ເຮົາກໍເປັ່ງແຕ່ສອງສາມມື້ເອງ ສອງສາມ ຫຼາຍເຕີບເດ້ ສາມ. ຢ່າທຳແດດໆເດ້ ຈະຕິດນ້ອງລະບາຍໄວ. ບໍ່ມີຜູ້ໃດຊ່ອຍເຮົາພັກຊ້ຳ. ໂອ້ຍ ນອນຄັກເລີຍ ໄປເວົ້າ ແລກມ່ວງພະຍາກ ຫານ້ຳປາມັນນີ້ ຢ່າຂີ້ດຽດນາງເດີພີ່ນ້ອງເດີ. ນ້ຳປາກໍຍັງ 3 ປີ ພວກມັນໃຊ່ແລ້ວ ແມ່ງຊິເອົາຖ້ວຍອອກມາ ຖ້ວຍໃຫຍ່ ຖ້ວຍໃຫຍ່ ຖ້ວຍ ໂອ້ຍ ຂົມ ໜໍ່ໄມ້ຂົມ ມັນຂົມປານໃດເດນະ ເດ້ ຂົມ ໜໍ່ໄມ້ມັນຊິຂົມຈັກເທື່ອ ຕົ້ມຊິຢ້ານພີ່ນ້ອງ ກໍເບິ່ງປາແດກຫົວໂຕເອົາ. ມັນບໍ່ແຊບ ບໍ່ແຊບປາແດກແຫຼະ ແຊບແກງ ໃສ່ຜັກຂະແຍງໜ້ອຍ ຫອມອ່ອນໆ ຈ້າ ມາໂຟກັສນີ້ບຸນ ມາໃກ້ໝໍ້ນີ້ ເຈົ້າໄປ ຜັກຂະແຍງໜ້ອຍ ບໍ່ແມ່ນເຂົາສີດຢາຈັກ ຜັກຂະແຍງກະ ຫາພວກເຈົ້າເຂົາຫ່ວງໄວ້ຂາຍ. ໜ້າກິນເບຍ ຊີມຈົນປາກໂພງເດ້ ຍັງບໍ່ແຊບຢູ່ ຊີມໃຫ້ມັນແຊບ ມັນກໍບໍ່ແຊບ. ໝໍ້ທໍລະຍົດ ໝໍ້ທໍລະພີ ໜໍ່ໄມ້ທໍລະຍົດທໍລະພີ ມັນນານເຄັມ. ໂອ້ຍ ຄືມາເຄັມຈັງ ໃສ່ ໂອ້ຍ ຄືວ່າບໍ່ເຄັມ. ອະ ພີ່ນ້ອງຈ້າ ສ່ຳນີ້ລະຈ້າ ສະຫວັດດີຄ່ະ ຕິດຕາມທາງຊ່ອງອື່ນເດີຈ້າ.